ບາຍດີທຸກໆຄົນ ພົບກັບບ່າວຖາວອນຄົນຢູ່ສວນພີ່ນ້ອງ. ມື້ນີ້ຜູ້ຂ້າຊິມາແນະນຳຢາພື້ນເມືອງບູຮານລາວເຮົາ ໃຊ້ກັນຕັ້ງແຕ່ປະຖົມບູຮານເຮົາມາພີ່ນ້ອງ ໃຊ້ຕັ້ງແຕ່ບັນພະບຸລຸດເຮົາມາພຸ້ນລະ. ນີ້ເດ້ ຕົ້ນຜັກອີ່ຕູນາເດີພີ່ນ້ອງເດີ ຊິເກີດນຳຮົ້ວນຳສວນເຮົາ ນຳຮົ້ວໄຮ່ປາຍນາ ນຳຄັນນາເຮົາ ຢູ່ໃກ້ໆໂຕເຮົານີ້ໄດ໋ພີ່ນ້ອງເອີຍ ຮາກຢາເດີ. ນີ້ແຫຼະ ຜັກອີ່ຕູນາ ໃຜກໍຊິຮູ້ຈັກຫຼາຍເນາະ ແຕ່ລະທ້ອງຖິ່ນກໍຊິມີບໍ່ອຶດບໍ່ຢາກ. ມາເວົ້າເລື່ອງສັບພະຄຸນຄຸນປະໂຫຍດຂອງເພິ່ນກໍດີກະເພາະໄດ໋ພີ່ນ້ອງເອີຍ ບຳລຸງຕັບ ໄລ່ເລືອດໄລ່ລົມອີກໄດ໋ພີ່ນ້ອງເອີຍ. ຜູ້ໃດທີ່ມັກເຈັບຫົວເຈັບຫາງ ມັກເຈັບຫົວດິບ ມັກວິນມັກວຽນ ເອົາມາຕົ້ມກິນໂລດແຫຼະພີ່ນ້ອງເອີຍ. ເອົາປະມານໜຶ່ງກຳມືມາຕົ້ມກິນເດີ ໃສ່ນ້ຳ 2 ລິດ ກິນເຊົ້າ ທ່ຽງ ແລງ ຫຼືກິນຕ່າງນ້ຳກໍໄດ້. ອັນນີ້ບໍ່ໄດ້ມີພິດມີພາຍຫຍັງດອກ ບໍ່ໄດ້ມີຜົນຂ້າງຄຽງຫຍັງດອກພີ່ນ້ອງເອີຍ. ຕົ້ມກິນໂລດ ໄປໄຮ່ໄປສວນ ໄປໄຮ່ໄປນາ ເອົາໄປກິນ ຫິ້ວໄປກິນ ໃສ່ກະຕຸກນ້ຳໄປກິນ ຫຼືວ່າຕົ້ມແລ້ວ ແລ້ວກໍໃສ່ຕູ້ເຢັນໄວ້ກິນ ຊິແຊບ ຊິເຮັດໃຫ້ເລືອດລົມເຮົາດີ ໜ້າຕາສົດໃສຂຶ້ນມາໂລດໄດ໋ພີ່ນ້ອງເອີຍ. ຜູ້ໃດຢາກບຳລຸງຕັບເນາະ ຕັບອ່ອນເພຍ ຕັບບໍ່ແຂງແຮງ ກໍເອົາກິນໂລດແຫຼະ ບຳລຸງຕັບ ເຮັດໃຫ້ຕັບເຮົາແຂງແຮງພີ່ນ້ອງເອີຍ. ຜູ້ໃດເປັນກະເພາະລຳໄສ້ເດີ ລຳໄສ້ບໍ່ດີ ກິນກະເຈັບ ບໍ່ກິນກະເຈັບ ຍືງສຽບ ແລ້ວກະເອົາມາກິນໂລດແຫຼະເດີພີ່ນ້ອງເດີ. ຫຼືວ່າຊິຊົງເປັນຊາກິນຕອນເຊົ້າກໍໄດ້ເດີ ຊົງກິນຕອນເຊົ້າຕອນແລງ ຊົງເປັນນ້ຳຊາ ເອົາເມືອຕາກແຫ້ງ ແລ້ວກະຊອຍໆໆ ຕັດບັ້ນໆ ບັ້ນໆ ແລ້ວກະເອົາຊົງກິນນ້ຳຊາແຕ່ລະມື້ ຊິເຮັດໃຫ້ສຸຂະພາບຮ່າງກາຍເຮົາແຂງແຮງໄດ໋ພີ່ນ້ອງເອີຍເດີ. ຢ່າລືມຜັກອີ່ຕູນານີ້ພີ່ນ້ອງເອີຍ ບ່າວຖາວອນມາແບ່ງປັນໃຫ້ຮູ້ຈັກນຳກິນນຳໃຊ້ນຳກັນ ຫຼືວ່າແຕ່ລະທ້ອງຖິ່ນໃດມີ ຫຼືວ່າເຄີຍກິນເຄີຍໃຊ້ມາແລ້ວກະສາທຸເອົາບຸນເອົາຄຸນນຳກັນເດີພີ່ນ້ອງເດີ. ອັນນີ້ບ່າວຖາວອນມາແບ່ງປັນໃຫ້ຮູ້ຈັກພີ່ນ້ອງປ້ອງປາຍເຮົາ ໃຫ້ໄດ້ກິນໄດ້ໃຊ້ນຳກັນເດີພີ່ນ້ອງເດີ. ຮາກຢາຢູ່ໃກ້ໂຕເຮົານີ້ແຫຼະພີ່ນ້ອງເອີຍ ຮົ້ວໄຮ່ປາຍນາ ນຳຄັນໄຮ່ຄັນນາເຮົາກໍບໍ່ອຶດບໍ່ຢາກດອກ. ນີ້ແຫຼະຜັກອີ່ຕູນາ ຊິເອີ້ນຕ່າງກັນບໍ່ແຫຼະ ແຕ່ລະທ້ອງຖິ່ນເດີ. ຜູ້ໃດເປັນພະຍາດໂລຄາທີ່ເວົ້າມາຫັ້ນເດີ ກໍເອົາໄປກິນລອງເບິ່ງເດີພີ່ນ້ອງເດີ ໄປກິນໄປໃຊ້ລອງເບິ່ງ. ກິນແລ້ວ ແລ້ວກໍໃຫ້ດີໃຫ້ເຊົາໄວວາ ຢ່າເຈັບຢ່າຈົນ ລ່ຳລວຍກັນແຂງແຮງ ສາທຸ.